ຫາມເອົາ ຫາມເອົາ ໄທ ຫາມປາຍມັນລະ ລະວັງເລີຍ ລະວັງຄົມມັນເດີ. ໂດຍ ຕົ້ນນະ ໜ້າພໍ່ເຖົ້າບໍ່ນະ ບໍ່ແມ່ນເນາະ ຄົນ ໄປເດີ ໄປ ໂອເຄ ໄປ ໄປເລີຍ ບາດນີ້ຄ່ອຍ ຢູ່ຄົນລະຝັ່ງ ງັດກັນລະງາງລະງາງ. ໃຫ້ເຈົ້າມື້ນີ້ ເອົາ ບັກຫຼ້າ ເວົ້າໂລດ. ຂໍຂອບຄຸນແມ່ລິນຫຼາຍໆເນາະ ທີ່ວ່າຊື້ສັງກະສີໃຫ້ມຸງພໍໄດ້ຢູ່ໄດ້ເຊົາເນາະ. ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ຂໍໃຫ້ເຈີແຕ່ສິ່ງດີໆ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສກໍຂໍໃຫ້ເດີນທາງປອດໄພເດີ ສາທຸ. ໂດຍ ສາທຸ. ເອົາ ພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດ ພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງບ້ານນາຄືເກົ່າ. ມື້ນີ້ບ່າວຕຽງກະລົງມາແຕ່ວຽງຈັນ ພີ່ນ້ອງເອີຍ ນະຄອນຫຼວງວຽງຈັນ ກະຊິເອົາ ແວະເອົາສັງກະສີໄປໃຫ້ທາງພໍ່ຕູ້ນ້ອງເທບກ່ອນ. ມື້ນັ້ນລາວຂໍສັງກະສີໄປມຸງຖຽງນາລາວ ພີ່ນ້ອງເອີຍເນາະ. ພໍດີທາງແມ່ລິນຝາກເງິນມາໃຫ້ ກໍເລີຍຊິຊື້ໄປໃຫ້ລາວ ໃຫ້ລາວພໍໄດ້ມຸງ ເພາະວ່າມັນບໍ່ມີຫຍັງເລີຍ ພີ່ນ້ອງເອີຍ. ລາວເຮັດຖຽງນາໃໝ່ ຢ້ານຝົນຕົກຝົນລິນມາ ລາວຊິບໍ່ມີໝ່ອງຢູ່ນະເນາະ. ດຽວຮອບໜ້າຮອບໃນກໍໄດ້ເງິນມາອີກ ກໍຊິຊື້ອັນນ່າ ຝາກັບໄມ້ແປ້ນໄປແອ້ມໃຫ້ລາວ ພີ່ນ້ອງເອີຍ. ກໍຊື້ສັງກະສີໄປກ່ອນຮອບນີ້ເນາະ. ໄປ ເຂົ້າໄປໃນພຸ້ນແຫຼະ ດຽວມັນຊິຄ່ຳຊິມືດ ພີ່ນ້ອງເອີຍ. ພຸ້ນ ເສັ້ນທາງນີ້ເນາະ ພຸ້ນ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງເອີຍເນາະ. ໄປ ນີ້ແຫຼະຖຽງນາລາວ. ໂອ້ຍ ພີ່ນ້ອງເອີຍເນາະ. ເອົ້າ ໂອ້ ນ້ອງເທບຢູ່ພໍດີເລີຍບັດນີ້. ໂອ້ຍ ພີ່ນ້ອງເອີຍ ນ້ອງເທບມານາພໍດີເນາະ. ໄປ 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 ພີ່ນ້ອງເອີຍ. ໄປ ພີ່ນ້ອງເອີຍ. ເຮັດຫຍັງ ຍົກລໍ້ບໍ່? ໃຊ້ພໍ່ເຖົ້າຕົວຢູ່ບໍ່ລະ? ໄປຫາປາ. ພີ່ນ້ອງເອີຍ ບໍ່ໄດ້ໄປໂຮງຮຽນບໍ່ຊະ? ໄປ ແຕ່ວ່າມື້ນີ້ວັນສຸກເພິ່ນບໍ່ໄດ້ເຂົ້າຕອນແລງ. ເຈົ້າ. ໃຜເຮັດຖຽງນີ້? ເຮົາກັບພໍ່ເຖົ້າ ແລ້ວກະຫຼານລາວແດ່. ບໍ່? ແມ່ນ. ສະບາຍດີລະ. ໂດຍ ສະບາຍດີ. ນ້ອງເທບ ນ້ອງໄທ ເປັນຈັ່ງໃດແດ່ແມ່ນ້ອງ? ຈັກ ມື້ນີ້ວານນີ້ກໍໄຂ້ຂຶ້ນຢູ່. ເປັນໄຂ້ບໍ່? ເປັນ ເຈັບກະຕົນກະໂຕນັ້ນແຫຼະ. ພີ່ນ້ອງເອີຍ ຈັກຊິວ່າແນວໃດ ມີແຕ່ທ່ຽວໄປເປົ່າບໍ່? ແມ່ນ. ທ່ຽວໄປເປົ່າ ພີ່ນ້ອງເອີຍ. ໄປພາກັນອອກມາເຝົ້ານາບໍ່? ແມ່ນ ມາເກືອໝູເກືອເປັດ. ພີ່ນ້ອງເອີຍ ຕອນນີ້ມີຫຍັງແດ່ແລ້ວ ທາງອັນນີ້ ຖຽງນານ້ອຍໂຕນີ້? ມີເທົ່ານີ້ແຫຼະ ມີເທົ່ານີ້ ມັນບໍ່ມີຫຍັງລະ. ໄມ້ເອົາມາແຕ່ໃສຊະລະ? ຊື້ເອົາບໍ່? ໄມ້ສວນນ້າສາວທາງພຸ້ນ. ລາວມີດິນຢູ່ເມືອງນັ້ນ ລາວຕັດໄມ້ລະ ຂໍນຳລາວບັດນີ້. ຂໍນຳເພິ່ນຕິ? ແລ້ວຫຼານລາວມາເລື່ອຍໃຫ້ ຫຼານຜູ້ເຖົ້າມາເລື່ອຍໃຫ້ບັດນີ້. ໄມ້ແປ້ນໄມ້ຫຍັງກໍຍັງບໍ່ມີເນາະ. ໂດຍ. ໄມ້ເສັ້ນໄມ້ຫຍັງ ໂອ້ ຍັງຫຼາຍຢ່າງຢູ່ພີ່ນ້ອງເນາະ. ແຕ່ວ່ານີ້ໂຄງຫຼັງຄານີ້ແລ້ວຮຽບຮ້ອຍເບິດແລ້ວ ພີ່ນ້ອງເອີຍ ກໍຖືວ່າໂອເຄເຕີບຢູ່ບາດນີ້. ຖ້າໃສ່ໄມ້ແປ້ນປູປຶບ ມຸງຫຼັງຄາແລ້ວກໍແອ້ມຝາກໍພໍຢູ່ໄດ້ຢູ່ ແຕ່ວ່າອັນນັ້ນມັນແບບຝົນຕົກຝົນຫຍັງກໍຢູ່ບໍ່ໄດ້ເລີຍນະ ພີ່ນ້ອງເນາະ. ໄປກິນເຂົ້າກິນນ້ຳແລ້ວມື້ນີ້? ເຂົ້າທ່ຽງ. ຍັງບໍ່ໄດ້ກິນເຂົ້າທ່ຽງ. ຍັງບໍ່ໄດ້ກິນເຂົ້າທ່ຽງ. ໂດຍ. ປາໂທ້ ພີ່ນ້ອງເອີຍ. ພໍ່ໂຕເດ້ ຍັງບໍ່ໄດ້ມາບໍ່? ຍັງ. ຕ້ອງໄປເອົາແລ້ວບໍ່? ຕ້ອງທ່ຽວໄປເອົາແລ້ວ ຄັນວ່າ ລາວມາກະຕິ? ໂດຍ ແມ່ນ. ພີ່ນ້ອງເອີຍເນາະ. ຫາກມັນຮ້ອນມາ ລາວຢູ່ຍາກ ຊ່ວງນັ້ນລາວວ່າຢູ່ ມັນຮ້ອນ ລາວວ່າ ມັນຮ້ອນແຮງ ກາງເວັນກໍຮ້ອນແຮງ ມັນບໍ່ມີຮົ່ມ ບໍ່ມີຫຍັງຢູ່ນະ ຮົ່ມມັນກະ ຢູ່ໃນຮົ່ມກໍລົມມັນຮ້ອນເນາະ. ແມ່ນຢູ່ ພີ່ນ້ອງເອີຍເນາະ. ຢູ່ພຸ້ນລາວຢູ່ເຮືອນແບບໃດ ເຮືອນນັ້ນບໍ່ ເຮືອນແມ່ລາວ ເຮືອນກໍ່ບໍ່? ແມ່ນ ເປັນເຮືອນດິນ. ຮົ່ມແນ່ແຖວນັ້ນ. ກໍໄຄຢູ່ຊັ້ນ. ຮົ່ມລະ. ນີ້ມັນຢູ່ບໍ່ໄດ້ຄືວ່າແຫຼະ ພີ່ນ້ອງເອີຍເນາະ. ມັນບໍ່ເປັນຕາຢູ່ເລີຍນະ. ອັນນີ້ກໍປ່ຽນກັນ ພໍ່ເຖົ້າໄປຫຍັງກໍຕົວະ? ໄປຕຶກປາ. ໄປຫາຕຶກປູຕຶກປາຕິ? ໂດຍ. ແລ້ວອອກມາເຝົ້ານາແທນບໍ່? ແມ່ນ ມາເກືອໝູເກືອເປັດ ແລ້ວກໍຫົດຜັກເລີຍ. ພີ່ນ້ອງເອີຍ ໂອ້ຍ ມື້ນີ້ອ້າຍຊື້ສັງກະສີມາໃຫ້. ໂດຍ. ພໍ່ເຖົ້າໂຕຂໍມື້ນັ້ນວ່າຈະຂໍສັງກະສີມາມຸງແດ່ລາວວ່າ. ອ້າຍກໍເລີຍຊື້ມາໃຫ້. ໄປຫາມເອົາໄປໄວ້ລະ. ໂດຍ. ມັນຄ່ຳແລ້ວ. ເອີຍ ພີ່ນ້ອງເອີຍ ຄອຍມຸງໄປຊະໜ້ອຍ ຍາມຝົນນີ້ຍັງບໍ່ເປັນຕາຢູ່ລະ ພີ່ນ້ອງເອີຍ. ກະທ່ອມນ້ອຍນັ້ນມັນຢູ່ບໍ່ໄດ້ລະ ຍາມຝົນນີ້ມັນນັ້ນເບິດແຫຼະ. ໄມ້ມັນອອກ. ຫຼັງຄາກໍຫຍ້າແຍ່ກໍໄປເບິດລະ ດອກເບິດລະ. ເດີ ໂອເຄເດີ ໂອເຄ ຄ່ອຍຕູດອອກມາ. ອັນນັ້ນກໍແມ່ນ ຫາມເອົາ ຫາມເອົາ ໄທ ຫາມປາຍມັນລະ ລະວັງເລີຍ ລະວັງຄົມມັນເດີ. ໂດຍ. ຄົນມາ ໜ້າພໍ່ເຖົ້າບໍ່ນະ? ບໍ່ແມ່ນເນາະ ຄົນ. ຄ່ອຍເດີ ຄ່ອຍ ໂອເຄ ໄປເລີຍ ບາດນີ້ຄ່ອຍ ຢູ່ຄົນລະຝັ່ງ ງັດກັນລະງ່າງລະງ່າງ. ໄປ ໄປ ໄປ. ໄວ້ກ່ອນ ໄປ ມາເອົາອີກ ຍັງຢູ່. ຂຶ້ນໄປເອົາໂລດລະ ອັນເຫຼັກຕະປູກັບອັນລົບມັນນະ ກັບປາທູນະ ລະບ່າວຊື້ປາທູມາໃຫ້ໂລໜຶ່ງ ໄປປີ້ງກິນ. ລົງມາ ໂອເຄ ລົງມາ ລົງມາ ໄປ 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 ອຶບ ໄປ. ໄວ້ຫັ້ນກ່ອນ ແລ້ວຈັ່ງເອົາເກັບໄວ້ລະ. ແທກເບິ່ງດູຫາ ແທກ ປົດອອກ ປົດອອກອັນແຜ່ນໜຶ່ງ ແລ້ວກໍແທກເບິ່ງຄວາມຍາວມັນຫັ້ນນະ. ກົດອັນນີ້ເນາະ. ບໍ່ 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 ຕົວນັ້ນແຫຼະ ຕົວນັ້ນ. ເອົາໃຫ້ມັນຊື່. ໂອເຄ ດຽວມັນມີສອງແຜ່ນນະ ຈີກອອກ ແລະດຽວອ້າຍຢາກຮູ້ວ່າມັນສຸດບໍ່ ມັນຍາວບໍ່ນະ. ດຶງໄປ ດຶງໄປແຜ່ນໜຶ່ງ. ໄດ້ຢູ່ເນາະ ປະມານນີ້. ພໍດີເປະເລີຍ ພີ່ນ້ອງເອີຍ ກໍຊິໜ້ອຍໜຶ່ງ. ໂອເຄ ເອົາ ພີ່ນ້ອງເອີຍເນາະ ນີ້ແຫຼະ. ເອົາ ບ່າວຊື້ຂະໜົມມາຝາກລະ. ໂດຍ. ຂະໜົມປານ. ໂດຍ. ມາແຕ່ວຽງຈັນ ພີ່ນ້ອງເອີຍ ແລ້ວກໍມາແວະນີ້ເລີຍເນາະ. ຖ້າພໍ່ເຖົ້າເທໂຕມາ ເພາະວ່າຈັ່ງຊິເມືອ. ແມ່ນ. ສັງກະສີນີ້ ບ່າວຕຽງກໍຊື້ມາໃຫ້ 14 ແຜ່ນ ລາວຂໍ 10 ແຜ່ນ ແຕ່ບ່າວຕຽງຊື້ມາ 14 ເຜື່ອໄວ້ ພີ່ນ້ອງ ເພາະວ່າບ່າວຕຽງວ່າ 10 ແຜ່ນນີ້ບໍ່ພໍແນ່ນອນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ມັນລະດັບເຈັດແຜ່ນຜູ້ຂ້າງໜຶ່ງ ມັນສອງຂ້າງມັນຕ້ອງ 14 ແຜ່ນ ແລ້ວກໍລົບມັນອີກສອງອັນຕໍ່ກັນ ຕະປູອີກ ມັນພໍດີ ໜ້າຈະພໍດີກ້ອນຫຼັງຄາ ພີ່ນ້ອງເອີຍ ແລ້ວຈັ່ງວ່າກັນອີກຕໍ່ໄປ. ແຕ່ໂຕໃໝ່ກໍຈັ່ງວ່າກັນອີກ ໂຕຍັງຝາແອ້ມ ແລ້ວກໍແປ້ນປູ ບາດນີ້ ພີ່ນ້ອງເອີຍ ເນາະ ໄປ ໄປ ພີ່ນ້ອງເອີຍ ໄປຈັກໜ້ອຍ ບ່າວຕຽງ ຮ້ອນລີລໍເນາະ. ແມ່ນ. ຈົງພໍ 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 ໂຕຍັງຢູ່ນຳບໍ່ໄດ້ດອກ. ຢູ່ຍາກ ມັນຮ້ອນ. ໂທ້ ພີ່ນ້ອງ ຮ້ອນບູໆ ຮ້ອນປຶກໆ ອີ່ຫຼີເນາະ. ກາງເວັນແຮງຮ້ອນ. ນ້ອງເທບ ນ້ອງໄທ ສ່ຳກັນແລ້ວ ອ້າຍກັບນ້ອງ ພີ່ນ້ອງ. ລື່ນກັນຈັກປີແທ້? ລື່ນສອງ. ປາໂທ້ ສ່ຳກັນແລ້ວ. ນ້ອງເທບວ່າງຫັ້ນ ອັນນ້ອງໄທວ່າງຫັ້ນຕຸ້ຍ ບັດນີ້ຄືຈ່ອຍແຫຼະ. ຍືດຮ່າງບໍ່? ເປັນຜູ້ບ່າວແລ້ວ ຫຸ່ນດີແລ້ວພີ່ນ້ອງ. ວ່າງຫັ້ນຊິອວບໆ ທັນອ້າຍແລ້ວບັດນີ້. ໂອ້ຍ ເນາະ. ອັນນີ້ເຮັດເປັນອັນ ພໍໄດ້ຢູ່ ພໍໄດ້ພັກຄືເກົ່ານີ້ບໍ່? ເຮັດແທນຕົວນັ້ນບໍ່? ໂດຍ ຫຼືວ່າຈັ່ງໃດ? ກະເຮັດແທນຕົວນັ້ນແຫຼະ. ວ່າຕົວນັ້ນມັນກະ ໄມ້ມັນດອກແລ້ວ ມັນບໍ່ ເງິນໄມ້ນະ ມັນບໍ່ແຂງ. ບໍ່ໄດ້ມີໃຜຊ່ອຍບໍ່ ຫຼືວ່າແຕ່ໂຕຄອບຄົວເຮັດເອງຊີ້ບໍ່? ບໍ່ໄດ້ມີແບບຜູ້ໃຫຍ່ຊ່ອຍບໍ່ ຫຍັງປະມານນີ້ນະ? ກະມີຢູ່ ລູກຫຼານລາວມາຊ່ອຍ. ບໍ່ແມ່ນອັນແບບຜູ້ໃຫຍ່ໃຈບຸນຊີ້ນະ. ອໍ ບໍ່ແມ່ນເພິ່ນບໍ່ໄດ້ຊ່ອຍຫຍັງບໍ່? ຍັງບໍ່ມີ. ເຖິງຄິດວ່າແບບ ຄິດວ່າຜູ້ໃຫຍ່ເພິ່ນຊ່ອຍເພິ່ນຫຍັງນະ ບໍ່ແມ່ນເນາະ. ໂດຍ ລາວຕັ້ງໃຈເອງ ຄອບຄົວລາວເຮັດເອງແຫຼະພີ່ນ້ອງເອີຍ. ແລ້ວຄ່ອຍເຮັດໄປພໍໄດ້ຢູ່ ຫຼືຈັ່ງເກາະເກີຍມາອີກກໍຢູ່ໄດ້ຢູ່ ແຕ່ວັນນີ້ມັນກໍຍັງຢາກນ້ອຍຢູ່ ຄອບຄົວເພິ່ນໃຫຍ່ ທັງລູກທັງຫຼານພີ່ນ້ອງເອີຍ ທັງພໍ່ເຖົ້າແມ່ເຖົ້າ. ແມ່ເຖົ້າໂຕໄປໃສ ຢູ່ເມືອເຮືອນບໍ່? ແມ່ນ ມາເບິ່ງອີ່ແມ່. ໂອ້ຍເນາະ ໃຊ້ໄມ້ໄປໃສ? ນີ້ ໂອເຄ ບໍ່ເຫັນ ຄິດວ່າມັນລົກ. ເປັນໂລກພຸ້ມພວງ ແມ່ເພິ່ນກໍ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ ບໍ່ຕຽງກໍ FC ກໍຄອມເມັນມາຫຼາຍຢູ່ວ່າ ລູກນີ້ກໍ ແຕ່ຫຼາຍຄົນກໍແນະນຳກັນຕ່າງໆນານາເນາະ ເລື່ອງວິທີການລັກສອບລັກສາ ກໍຈັ່ງວ່າກັນ. ຕອນນີ້ກໍເພິ່ນເປົ່າ ເພິ່ນຫາມຸດຫາໝໍກໍໄປແລ້ວພີ່ນ້ອງ ແຕ່ວ່າໝໍເພິ່ນກໍວ່າລັກສາໄດ້ຕາມອາການ ກໍພໍໄດ້ແຕ່ທຸເລົາ. ກໍຄ້າຍຄືແມ່ບໍ່ຕຽງແຫຼະ ແມ່ບໍ່ຕຽງກໍລັກສາໄປຕາມອາການ ແຕ່ວ່າໃຫ້ມັນເຊົາແລ້ວບໍ່ເຊົາ. ເປັນໂລກທີ່ປົວຍາກນະ ຄືກັນພີ່ນ້ອງເອີຍ. ບໍ່ຕຽງກໍຈັກຊິວ່າແນວໃດ ກໍວ່າກັນໄປເນາະ. ເອົາ ມີແຕ່ວ່າທາງອ້າຍກໍຊິກັບກ່ອນ ບັດນີ້ ໂດຍ ມີແຕ່ມາແຕ່ວຽງ ແວະຊື້ສັງກະສີມາໃຫ້ນ້ອງເພິ່ນເລີຍພີ່ນ້ອງເອີຍ. ເປັນເງິນຂອງແມ່ລິນ ເພິ່ນຝາກເງິນມາ 2,000 ບາດ ໃຫ້ຊື້ສັງກະສີໃຫ້ນ້ອງເທບເນາະ. ແລ້ວກະດຽວລອບໜ້າລອບໃນເນາະ ຊິຊື້ອັນຜ້າໄມ້ກະຕາດມາໃຫ້ເພິ່ນ ເງິນຂອງຜູ້ໃຫຍ່ໃຈບຸນອີກທ່ານໜຶ່ງຢູ່ພີ່ນ້ອງເອີຍ ທີ່ເພິ່ນຊ່ອຍມາທາງຕ່າງປະເທດນະເນາະ ພີ່ນ້ອງເນາະ. ເອົາ ດຽວຄ່ອຍເປັນຄ່ອຍໄປ. ອັນນີ້ດຽວບ່າວຊິເອົາໃຫ້ 200,000 ເງິນເຫຼືອຈາກຊື້ສັງກະສີເດີ. ໂດຍ ເອົາລະ ເກັບໄວ້ ເອົາລູກ ເອົາໄວ້ຊື້ກິນຊື້ຢາ. ຂອບໃຈຫຼາຍ ໆ. ໂດຍ ຝາກໃຫ້ນ້ອງນົບມືທັງສອງຄົນແຫຼະ ຂອບບຸນຂອບຄຸນອັນແມ່ລິນແດ່ ເພິ່ນຊື່ແມ່ລິນເດີ. ໂດຍ ຢູ່ທາງປະເທດໄທ ຊື້ສັງກະສີໃຫ້ເຈົ້າມື້ນີ້. ເອົາ ບັກຫຼ້າ ເວົ້າໂລດ. ຂໍຂອບຄຸນຂອບຄຸນແມ່ລິນຫຼາຍໆເນາະ ທີ່ວ່າຊື້ສັງກະສີໃຫ້ມຸງພໍໄດ້ຢູ່ໄດ້ເຊົາເນາະ. ຂໍໃຫ້ເພິ່ນສຸຂະພາບຮ່າງກາຍແຂງແຮງ ໃຫ້ຮັ່ງໃຫ້ມີ ຂໍໃຫ້ເຈີແຕ່ສິ່ງດີໆ ບໍ່ໃຫ້ເຈັບໄຂ້ໄດ້ປ່ວຍ ໄປໃສມາໃສກໍຂໍໃຫ້ເດີນທາງປອດໄພເດີ ສາທຸ. ໂດຍ ສາທຸ ພີ່ນ້ອງເອີຍ. ທາງເຈົ້າກໍຕັ້ງໃຈເບິ່ງແມ່ຫັ້ນແຫຼະເນາະ. ໂດຍ ເບິ່ງແມ່ແລ້ວກໍເປັນແນວໃດກໍຈັ່ງວ່າກັນອີກເທື່ອໜຶ່ງ. ທາງບ່າວຕຽງກໍຊິເຂົ້າມາຫາທາງນ້ອງເພິ່ນໃໝ່ ພີ່ນ້ອງເອີຍ. ທາງບ່າວຕຽງມື້ນັ້ນກໍໄປແວະຫາແມ່ເພິ່ນຢູ່ເຮືອນ ກໍມອບເງິນໃຫ້ 3,000 ບາດ ພໍໄດ້ໄວ້ໃຊ້ຈ່າຍ ເວລາໄປຊື້ຫືດຊື້ຢາ ຊື້ຫັ້ນຊື້ນີ້ ແລ້ວກໍມີເງິນຢູ່ຈຳນວນໜຶ່ງ ກໍຊິຊື້ຝາມາໃຫ້ລາວ ຝາແອ້ມນີ້ແຫຼະ ພໍໄດ້ແອ້ມກ່ອນ. ໄມ້ແປ້ນນີ້ຈັກຊິພໍບໍ່ພໍ ພີ່ນ້ອງ ໄມ້ແປ້ນນີ້ມັນກໍໃຊ້ຫຼາຍເຕີບຢູ່ ແລ້ວຈັ່ງເບິ່ງອີກເທື່ອໜຶ່ງ ແລ້ວຄ່ອຍໄປ. ຢ່າງໜ້ອຍກໍໃຫ້ມັນແລ້ວກ່ອນ ຍາມຝົນນີ້ກໍຍັງໄຄ ຢ້ານຝົນຕົກ ທຳ າງນ້ອງເພິ່ນ. ປີນີ້ກໍຈັກຊິເຮັດນາຢູ່ໃສລະ. ອັນນານີ້ເດ້ຊະ? ນານີ້ລຸງ ລົດລາວບໍ່ຄ່ອຍດີ ລົດລາວ. ລົດລາວແບບມັນຢາກຕາຍແລ້ວນະ. ບໍ່ມີລົດເຮັດບັດນີ້ຕິ? ແມ່ນ. ຟັງເບິ່ງນີ້ລະ ລາງເທື່ອກໍໄດ້ໄປເຮັດຢູ່ບ້ານຍ່າ ຫຼືແນວໃດນີ້ລະ. ວ່າມັນຍາກ. ເຮັດຢູ່ບ້ານຍ່າ ນາຍ່າໂຕບໍ? ຫຼືວ່າ ຢາກໄດ້ຍິນອີ່ພໍ່ເວົ້າວ່ານາ ອັນ ນາຫຍັງນີ້ລະ ລາວຊື່ສາວໄລບໍ? ເພິ່ນໃຫ້ເຮັດຊີ້ບໍ? ແມ່ນ. ໄດ້ຍິນພໍ່ເລົ່າໃຫ້ຟັງດອກ ລາວວ່າໃຫ້ມາເຮັດພີ້ ຄຳວ່າບໍ່ໄດ້ເຮັດຢູ່ພຸ້ນນະ. ໂອເຄຊັ້ນນະ ຈັ່ງວ່າກັນພີ່ນ້ອງເອີຍ. ໄປ ອ້າຍກັບກ່ອນ ມັນຄ່ຳແລ້ວເດີ. ໂດຍ. ໄປເຈີກັນໃໝ່ເດີຫຼ້າເດີ. ໂດຍ ສະບາຍດີເນາະ. ໂດຍ ໂດຍ. ໄປພີ່ນ້ອງ ເກັບໄວ້ດີໆເດີຫຼ້າເດີ ສັງກະສີເດີ ຄົນລັກເອົາຍັງໄດ້ຮິມທາງຊ້ຳພີ່ນ້ອງເອີຍ. ໄປ ບ່າວຕຽງໄດ້ຂໍຕົວເດີນທາງກັບກ່ອນບາດນີ້. ນີ້ແຫຼະພີ່ນ້ອງເອີຍ ຈະມາມຸງໃຫ້ລາວນີ້ແຫຼະ ພໍໄດ້ຢູ່ໄດ້ເຊົາກ່ອນເນາະ. ໄປ ທາງບ່າວຕຽງກໍຂໍຕົວເດີນທາງກ່ອນພີ່ນ້ອງເອີຍ ຄ່ຳມືດຕື່ນຕາແລ້ວເນາະ. ຈັ່ງໃດກໍຂໍຂອບຄຸນ ຂອບຄຸນ ຂອບອົກຂອບໃຈຫຼາຍໆ FC ເບິດສູ່ຜູ້ສູ່ຄົນທີ່ຕິດຕາມຮັກແພງ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂອບອົກຂອບໃຈທາງແມ່ລິນທີ່ຝາກເງິນມາໃຫ້ບ່າວຕຽງ ຊື້ສັງກະສີໃຫ້ທາງຄອບຄົວນ້ອງເທບເນາະ. ກໍຂໍໃຫ້ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ເດີນທາງໄປຕະຫຼອດກໍຕະຫຼອດປອດໄພເດີເນາະ. ສາທຸ ໃຫ້ລ່ຳໆລວຍໆ ບາຍບາຍ.